ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍພາລູກຊາຍຂ້ອຍມາເບິ່ງລົດຈົກດິນເນາະ. ບ້ານເຮົາເພິ່ນຈົກດິນເຮັດຊອຍເຂົ້າເຮືອນເນາະພີ່ນ້ອງ. ເປັນຊອຍ ເປັນຊອຍຫັ້ນນະ ແບບເຮືອນໃຜຢູ່ເລິກ ເຂົາກໍຊິເຮັດເປັນທາງເຂົ້າເຮືອນ. ບ້ານເຮົາຢູ່ ເພິ່ນວ່າເປັນຊອຍ ເປັນຊອຍເນາະພີ່ນ້ອງ. ສາວແມງປອກໍບໍ່ຮູ້ຄືກັນ ກໍໜ້າຈະແບບເຮືອນໃຜຢູ່ໄກໜ້າທາງ ກໍຊິເຮັດເປັນທາງເຂົ້າໄປແບບນີ້ຫັ້ນແຫຼະ ແບບຄືຊອຍ ຄືຝັ່ງໄທແຫຼະເນາະພີ່ນ້ອງ. ເພິ່ນກໍເລີຍວ່າເປັນຊອຍ ເປັນຊອຍ. ເພິ່ນມາມື້ວານນີ້ເນາະພີ່ນ້ອງ. ມີຫຍັງລູກ? ລົດລະ300,000 ກີບເນາະພີ່ນ້ອງ. ພີ່ນ້ອງເພິ່ນກໍວ່າ300,000 ກີບນີ້ເປັນເງິນບາດເທົ່າໃດເນາະ? ກະເກືອບ500 ບາດຫັ້ນແຫຼະພີ່ນ້ອງ. ກະສ່ຳ500 ບາດເລີຍແຫຼະເນາະ ເພາະວ່າອີກນິດດຽວກະຮອດ500ຫັ້ນນະ. ຄັນລະ300,000. ໂອ້ຍ ລືມນັບພີ່ນ້ອງວ່າເພິ່ນໃສ່ໄປຈັກບ່ວງເນາະ. ດຽວອີກຄັນນະມາກ່ອນ ດຽວຊິນັບໃຫ້ເບິ່ງເນາະວ່າມັນຈັກບ່ວງ. ຕອນນີ້ເພິ່ນ ຄັນໃຜຢາກໄດ້ເພິ່ນກໍຂາຍນຳຄືກັນພີ່ນ້ອງ ທັງຂາຍແລ້ວກະ ທັງຂາຍນຳແລ້ວກະເຮັດທາງນຳເນາະ. ໃຜຕ້ອງການກະຊື້ໄດ້ເນາະພີ່ນ້ອງ. ລົດຫົກລໍ້ເນາະພີ່ນ້ອງ ລົດທີ່ໃຊ້ຂົນດິນກໍໄດ້ ລົດຫົກລໍ້. ເພິ່ນກໍໃສ່ຕາມບ່ວງຫັ້ນແຫຼະພີ່ນ້ອງເນາະ. ດຽວມານັບນຳກັນພີ່ນ້ອງ ເຮົາກໍໄດ້ບ່ວງທີໜຶ່ງ. ເພິ່ນກໍຍັງລົງທາງໃຕ້ຢູ່ເນາະ ທາງບ້ານໃຕ້. ບ່ວງທີສອງພີ່ນ້ອງ. ລູກຊາຍກະໃຫ້ພາລົງມາແຕ່ເດິກໆພຸ້ນ. ອັນມັກແຮງອັນລົດຈົກນີ້ ຢາກເບິ່ງ. ຖ້າເປັນໄປໄດ້ຄືຊິແມ່ນຢາກເອົາພຸ້ນແຫຼະ ຄວາມມັກ. ບ່ວງທີສາມພີ່ນ້ອງ. ໂອ້ຍ ຫຼົ່ນເຫ່ຍໄປນຳແຫຼະຫະ. ເພິ່ນກະຈົກເປັນຫ້ອງນ້ຳເລີຍນີ້. ຫ້ອງນ້ຳນີ້ໄຫຼມາຈາກນາຂ້ອຍພຸ້ນແຫຼະພີ່ນ້ອງ. ເພິ່ນໜ້າຈະບໍ່ໃຫ້ມັນລົງຜາຍເນາະ. ບ່ວງທີສີ່. ໂອ້ຍ ຫຍັບເຂົ້າໄປອີກ. ກໍເລີຍເຮັດຫ້ອງແຍກໄປຕ່າງຫາກເນາະ ບໍ່ໃຫ້ມັນລົງຜາຍ. ບ່ວງທີສີ່ແລ້ວເນາະພີ່ນ້ອງ. ຂ້ອຍນັບບໍ່ຜິດຕິເນາະ. ບ່ວງທີຫ້ານີ້ພີ່ນ້ອງ. ລົດຫົກລໍ້ພີ່ນ້ອງ. ໂອ້ຍ ມຸດ ໂອ້ຍ ມຸດຄົບຫູ. ບ່ວງທີຫ້າ ບ່ວງທີຫົກ ບໍ່ຄ່ອຍເຕັມປານໃດ. ແລ້ວລຽບຮ້ອຍ. ອໍ ຫົກບ່ວງ. ຫົກບ່ວງບໍ່ຄ່ອຍເຕັມເນາະ. ລົດປະມານສາມຄັນເນາະພີ່ນ້ອງ ມາແກ່ດິນ ປະມານສາມຄັນ. ເພິ່ນຈົກເປັນຫ້ອງ ໂອ້ຍ ນັ່ງຢູ່ນີ້ມຸດ ເປັນຫ້ອງນ້ຳໄປ. ໂອ້ ຫ້ອງໃຫຍ່ຢູ່ເດ້ນີ້. ໃຫຍ່ຄັກເນາະ. ມັນເປັນຫ້ອງນ້ຳທີ່ໄຫຼມາຈາກນາຂ້ອຍພຸ້ນແຫຼະ. ຫ້ອງນ້ຳນີ້ມັນກໍຊິໄຫຼລົງມາສູ່ໜອງນີ້ເນາະ ແຕ່ວ່າບັດນີ້ເພິ່ນປ້ານເຮັດທາງນ້ຳໄປຕ່າງຫາກແລ້ວນີ້. ນີ້ແຫຼະ ເພິ່ນກໍໜ້າຈະຂວັດລົງຫັ້ນເນາະພີ່ນ້ອງ ອອກທໍ່ລະບາຍຫັ້ນ. ໂອ້ຍ ແລ້ວຈັ່ງປາກໍບໍ່ຂຶ້ນນາຂ້ອຍແລ້ວເນາະ ບັດນີ້ພີ່ນ້ອງ ບໍ່ໄດ້ກິນປາແລ້ວ. ເພິ່ນກໍແກ່ແຕ່ເຊົ້າຢູ່ ບໍ່ຮູ້ວ່າໄດ້ຈັກລົດເນາະພີ່ນ້ອງ. ກໍເພິ່ນກໍເກັບນຳ ມັນມີຄົນຊ່ອຍເນາະພີ່ນ້ອງ ມີຄົນຊ່ອຍເອົາດິນໃຫ້ 100 ລົດ. ຄົນ ຈັກໃຜກໍບໍ່ຮູ້ຄືກັນເນາະ. ແລ້ວກໍໃຫ້ປະຊາຊົນ ຄືແບບເຮືອນຊາວແມງປອ ປະຊາຊົນແຖວບ້ານນີ້ອອກຜູ້ລະລົດນີ້ແຫຼະ ຖ້າບໍ່ຜິດເນາະ. ໃຫ້ຊຸມເຮົາອອກຜູ້ລະລົດ ແຕ່ວ່າເພິ່ນຜູ້ດຽວຫາຄືອອກ 100 ລົດເນາະ ໄດ້ຍິນມາ. ເອີຍ ຢ່າເດີລູກ ຢ່າຕົກລົງນີ້ເດ້ ຕົກລົງໄດ້ນີ້ ໄດ້ນີ້. ເພິ່ນມາຊ່ອຍເຮັດຊອຍເຂົ້າບ້ານໃຫ້ເນາະພີ່ນ້ອງ. ໂອ້ຍ ກໍດີໃຈຫຼາຍເນາະ ຂອບບຸນຂອບຄຸນເພິ່ນຫຼາຍໆ. ແຕ່ວ່າຊຸມເຮົາຫາອອກແຄ່ຜູ້ລະລົດເອງເນາະ ເອົາເຮືອນລະລົດ ສຳລັບປະຊາຊົນບ້ານເຮົາ ລົດສາມຄັນ. ຄືຍັງບໍ່ເຫັນມາເນາະ ເຫິງເຕີບອີ່ຫຼີຊັ້ນນະ. ເຮ ຕົກເດ້ລູກ ຕົກເດ້. ຫັກງ່າໝາກຂາມພີ່ນ້ອງ ເສຍດາຍ ເກັບເອົາ ເກັບເອົາໝາກຂາມນີ້ ຖົງຢາງໜຶ່ງ ເອົາໄວ້ກິນສົ້ມເນາະ. ໄປ ເມືອກ່ອນບາດນີ້ພີ່ນ້ອງ ເພນແລ້ວ ຫິວເຂົ້າແລ້ວ. ປະເມືອປະລູກ ປະເມືອປະ ບໍ່ແລ້ວຈັ່ງມາເບິ່ງໃໝ່ປະ. ເມືອກ່ອນເດີບາດນີ້ເດີ.